ບາຍດີພໍ່ແມ່ພີ່ນ້ອງ ມາ ມື້ນີ້ເຮົາມາກິນພີ່ນ້ອງ. ໂອ້ ເຫັນຢູ່ບໍ່ພີ່ນ້ອງ ເຫັນຢູ່ບໍ່ພີ່ນ້ອງ? ກຸ້ງແຊ່ນ້ຳປາພີ່ນ້ອງ. ມາ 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 ກິນນຳກັນພີ່ນ້ອງ ກິນນຳກັນ. ກຸ້ງແຊ່ນ້ຳປາ ຊື້ມາແຕ່ຕະຫຼາດແລງ. ເຫັນຢູ່ບໍ່ພີ່ນ້ອງເອີຍ? ເອົາເບິ່ງໃສ່ເບິ່ງໂຕກຸ້ງພີ່ນ້ອງ. ໂອ້ ກຸ້ງແຊ່ນ້ຳປາພີ່ນ້ອງ ກຸ້ງແຊ່ນ້ຳປາ. ມາເດີ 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 ກິນຍາມແລງພີ່ນ້ອງ ຍາມແລງຄືເກົ່າ ເຮືອນຢູ່ຊານຄືເກົ່າ. ແກ້ມກັບບັກຫ່າຂີ້ນົກພີ່ນ້ອງ. ມາ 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 ມາ. ແກ້ມກັບໝາກຖົ່ວພີ່ນ້ອງ ໝາກຖົ່ວບ້ານເຮົາ. ມາ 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 ພີ່ນ້ອງ ກິນນຳກັນ. ລອງເບິ່ງກັບບັກຫ່າໃຫຍ່ເພິ່ນວ່າ. ໂອ້ ຄັກຢູ່ພີ່ນ້ອງ. ກຸ້ງໂລໜຶ່ງພີ່ນ້ອງ ຊື້ມາມື້ແລງນີ້. ຫາກໂຕບໍ່ໃຫຍ່ປານໃດພີ່ນ້ອງ ຊື້ມາແຕ່ຕະຫຼາດດາວເຮືອງ. ໂອ້ ພີ່ນ້ອງມາ ແກ້ມກັບຜັກພີ່ນ້ອງ. ມາຫາພີ່ນ້ອງ ມາຫາບ້ານເຮົາ ມາຫາຂີ້ນົກ. ກິນໄປກິນມາ ປາດຊ້ຳບັກຫ່າພີ່ນ້ອງເອີຍ ບໍ່ຂົມຊ້ຳ. ຕອນເລີ່ມກິນໃໝ່ໆ ຄືມັນຂົມນີ້ພີ່ນ້ອງ ກິນໄປກິນມາປາດຊ້ຳ ແບບດຽວກັບຜັກກະໂດນນ້ຳ. ນີ້ພີ່ນ້ອງ ກຸ້ງ ກຸ້ງ ພີ່ນ້ອງ. ຂໍອະນຸຍາດໃສ່ມືເດີພີ່ນ້ອງເດີ. ຕ້ອງຫາ ບັກຫ່າໃຫຍ່ກໍບໍ່ຂົມຢູ່ດອກ ພໍດີກິນ ໃສ່ແນວນີ້. ບາງຄົນວ່າຢ້ານບັກຫ່າໃຫຍ່ມັນຂົມ ບໍ່ຂົມພີ່ນ້ອງ ບໍ່ຂົມ ກິນແນວນີ້ເຂົ້າກັນ. ຢູ່ເຮືອນຢູ່ຊານຄືເກົ່າພີ່ນ້ອງ ຝີມືເມຍພີ່ນ້ອງ. ຂໍອະນຸຍາດເດີພີ່ນ້ອງເດີ. ກຸ້ງພີ່ນ້ອງ ກຸ້ງ ມັນໂຕນ້ອຍແດ່ພີ່ນ້ອງ ມັນບໍ່ໃຫຍ່ ໄດ້ບໍ່ທັນເຂົາ ໄດ້ໂຕນ້ອຍ. ພີ່ນ້ອງ. ຝາກກົດຕິດຕາມດ້ວຍພີ່ນ້ອງເດີ ຊ່ອງພໍ່ວັນນິດແຊນແນວຄືເກົ່າ. ອ້າຍນ້ອງຜູ້ທີ່ເຂົ້າມາເບິ່ງ ຝາກກົດໄລກົດແຊຄືເກົ່າພີ່ນ້ອງ. ບ່າຫຼາຍມື້ບໍ່ໄດ້ເຮັດຄລິບພີ່ນ້ອງ ຄິດຫາແນວຊິກິນບໍ່ມີ. ຈັກຊິເຮັດຫຍັງກິນ. ໂລໜຶ່ງພີ່ນ້ອງເອີຍ ຊິເບິດຫຼືບໍ່ເດີ. ໂອ້ ເຮືອນຢູ່ຊານຄືເກົ່າພີ່ນ້ອງ ບໍ່ໄດ້ໄປທາງໃດ. ຈັດສອງໂຕນີ້ເນາະ. ໂອ້ ມາພີ່ນ້ອງມາ ແຊບໆນຳກັນ. ແຈ່ວກັບຜັກພີ່ນ້ອງ. ໂອ້ ເຢຍໆ ຝີມືເມຍ ເຮັດໃຫ້ກິນຄືເກົ່າ. ບໍ່ໄດ້ເຮັດໃຫ້ເບິ່ງເດີພີ່ນ້ອງເດີ. ມາພີ່ນ້ອງມາ. ມື້ນີ້ເປັນຊິມຄຶມພີ່ນ້ອງ ເລີກການມາ ຝົນຕົກໜ້ອຍໜຶ່ງ. ໂອ້ ພີ່ນ້ອງເອີຍ ເຜັດພີ່ນ້ອງ. ໂອ້ ມື້ໜ້າເດີພີ່ນ້ອງເດີ ຫາເວລາວ່າງກ່ອນ ຊິໄປຖ່າຍຢູ່ໄຮ່ນາພີ່ນ້ອງ ນາປ້າລຸງ ຢູ່ບ້ານເມຍພຸ້ນແຫຼະ. ຊ່ວງນີ້ຍັງບໍ່ທັນມີເວລາພີ່ນ້ອງ ກິນເຮືອນຢູ່ຊານກ່ອນພີ່ນ້ອງ. ຝາກກົດໄລກົດແຊເນາະພີ່ນ້ອງເອີຍ ເປັນກຳລັງໃຈໃຫ້ພວກຂ້າໃນຄລິບຕໍ່ໄປ. ສຳລັບຜູ້ທີ່ເຂົ້າມາກົດໄລກົດແຊໃຫ້ກໍຂອບໃຈຫຼາຍພີ່ນ້ອງ ເປັນກຳລັງໃຈໃຫ້ຄົນບ້ານເຮົາ. ມາພີ່ນ້ອງ ເນາະ ໂຕກຸ້ງພີ່ນ້ອງ ໂລໜຶ່ງ. ກຸ້ງຫຍັງແຫຼະ ເພິ່ນເອີ້ນກຸ້ງເສືອບໍ? ຜູ້ຂ້າກໍບໍ່ຈັກດອກ ຈັກແຕ່ກິນພີ່ນ້ອງ ບໍ່ມີແນວແກ້ຄາວຊ້ຳ. ບໍ່ມີໝາກແຕງ ບໍ່ໄດ້ຊື້ໝາກແຕງມາພີ່ນ້ອງ. ຂໍອະນຸຍາດສົດເບິ່ງພີ່ນ້ອງ ຈັກຄຳໜຶ່ງ. ໂອ້ ເຜັດຄັກຂະໜາດພີ່ນ້ອງເອີຍ. ພີ່ນ້ອງ ບັກຫ່າໃຫຍ່ ກິນແກ້ມກັບນີ້ ຄັກ. ບໍ່ຂົມພີ່ນ້ອງ ບໍ່ຂົມ ພໍດີກິນ. ຫຼາຍຄົນວ່າຢ້ານມັນຂົມ ພີ່ນ້ອງ ບໍ່ຂົມ. ຊິເບິດຢູ່ບໍ່ເດ້ພີ່ນ້ອງເນາະ ຫຼາຍແທ້. ໂອ້ ເອົາພີ່ນ້ອງມາ ຊ່ວງນີ້ຍາມຝົນພີ່ນ້ອງເອີຍ ນ້ຳຖ້ວມຕົ້ມຖ້ວມກໍຫຼາຍແທ້. ກຸ້ງມັນໂຕໃຫຍ່ໆ ປານໃດພີ່ນ້ອງເອີຍ. ມື້ໜ້າ ມື້ໜ້າ ມີເວລາວ່າງໆ ໄປກິນຢູ່ໄຮ່ຢູ່ນາເນາະພີ່ນ້ອງເນາະ. ມີອ້າຍນ້ອງກໍແນະນຳມາວ່າ ຢາກໃຫ້ພໍ່ບ້ານນິດໄປຖ່າຍຢູ່ໄຮ່ຢູ່ນາແດ່ ເພິ່ນວ່າ. ຖ້າມັນຜ່ານເກນຕິພີ່ນ້ອງ ຜ່ານເກນຢູທູບແລ້ວ ເຮົາຈັ່ງຊິໄປຖ່າຍຢູ່ນາໃຫ້ເບິ່ງ. ຕອນນີ້ບໍ່ທັນມີເວລາ ກິນຢູ່ເຮືອນຢູ່ຊານຄືເກົ່າຄັບພີ່ນ້ອງ. ໂອ້ ເຜັດຂະໜາດເວີຍ จี๊ດຈາດຂະໜາດພີ່ນ້ອງ. ເຫັນແຕ່ເຂົາເຈົ້າກິນໃນໂທລະທັດພີ່ນ້ອງ ໃນເຟສ ໃນຢູທູບ ຄືວ່າມັນຂົມ ພໍດີກິນພີ່ນ້ອງ ບໍ່ແຊບ ບໍ່ຂົມ ບໍ່ຂົມ ບໍ່ແມ່ນບໍ່ແຊບພີ່ນ້ອງ ແຊບຢູ່. ມາ. ມາ ພີ່ນ້ອງ ຢູ່ເຮືອນຢູ່ຊານຄືເກົ່າພີ່ນ້ອງ. ເຮົາລ້າງກຸ້ງ ເຮົາແຊ່ໂຊດາ ເອົານ້ຳແຂງເຕັງເນາະ.